ແດຮັນ ເທລາ 350 ລົດບັນທຸກສັນຊາດລາວ ມາພ້ອມຮູບໂສມທີ່ສວຍງາມ ແລະ ສະມັດຖະນະທີ່ເຕັມກຳລັງ. ໄຟທ້າຍຖືກອອກແບບໃຫ້ມີຂະໜາດໃຫຍ່ຂຶ້ນ, ກ້ອງດ້ານຫຼັງທີ່ສາມາດເບິ່ງເຫັນໃນພື້ນທີ່ທີ່ມີແສງໜ້ອຍ. ລະບົບຊ່ວງລ່າງຖືກອອກແບບມາເພື່ອຮອງຮັບນ້ຳໜັກໂດຍສະເພາະ. ຖັງນ້ຳມັນສາມາດບັນຈຸນ້ຳມັນສູງສຸດ 90 ລິດ. ໄຟໜ້າມາພ້ອມແຜງ LED ເທັກໂນໂລຢີສຸດລ້ຳ ເພີ່ມຄວາມສະຫວ່າງຫຼາຍຂຶ້ນ. ຕາໄຟຕັດໝອກທີ່ດີໄຊຕິດກັບສະເກີດໜ້າແບບລົງໂຕ. ກະຈົກເບິ່ງຂ້າງຮອບທິດທາງທີ່ສາມາດເບິ່ງໄດ້ໃນເວລາລ້ຽວ ແລະ ເຂົ້າຈອດຢ່າງປອດໄພ. ຄອນໂຊນໜ້າຖືກອອກແບບມາເພື່ອໃຫ້ເໝາະກັບການໃຊ້ງານສະດວກຍິ່ງຂຶ້ນ. ຫ້ອງຂັບມີຂະໜາດກວ້າງຂວາງ ແລະ ເບາະໜັງທີ່ສວຍງາມຕາມສະໄຕລົດບັນທຸກຍຸກໃໝ່. ຮູບໂສມອອກແບບໃໝ່, ມີກະບະຫຼັງທີ່ກວ້າງຂວາງ, ຂະໜາດ 425 ເຊັນຕິແມັດ ຄູນ 210 ເຊັນຕິແມັດ, ສາມາດບັນທຸກນ້ຳໜັກໄດ້ເຖິງ 3.5 ໂຕນໂດຍມາດຕະຖານ, ເພື່ອຮອງຮັບແຮງກະແທກ ແລະ ການບັນທຸກໄດ້ໜັກຂຶ້ນ. ຄວາມສູງຂອງຂອບກະບະແມ່ນ 40 ເຊັນຕິແມັດ ແລະ ສາມາດເປີດອອກໄດ້ຮອບທິດທາງ ເພື່ອສະດວກໃນການຂົນເຄື່ອງຂຶ້ນລົງ. ເຄື່ອງຈັກອີຊູຊູ TCI ແຮງຈັກ 2,771 ຊີຊີ ເທັກໂນໂລຢີຈາກຍີ່ປຸ່ນ, ລະບົບ CRDI ແບບຫົວສີດປະຢັດນ້ຳມັນ. ເຫຼັກແໜບເຮັດມາຈາກເຫຼັກກ້າປະສົມຄາບອນ ແລະ ເຄືອບດ້ວຍໂຄຣມຽມ ເພື່ອເພີ່ມຄວາມແຂງແກ່ນ ແລະ ຍືດຫຍຸ່ນ, ຮອງຮັບນ້ຳໜັກໄດ້ຫຼາຍຂຶ້ນ. ໂຄງເຫຼັກແຂງແຮງໄດ້ມາດຕະຖານ, ຄັດຊີເຮັດມາຈາກເຫຼັກກ້າປະສົມຄາບອນມາດຕະຖານໃນຮູບແບບແຜ່ນ, ດັດເປັນໂຄງຕາມແບບ ແລະ ປັບຕົວເຂົ້າກັບສະພາບເໜັງຕີງໄດ້ຢ່າງມີປະສິດທິພາບ. ລະບົບເບກ ABS ທີ່ສາມາດຊ່ວຍໃນການເບກກະທັນຫັນ ເພື່ອຊ່ວຍໃນການຊົງໂຕ, ບໍ່ເຮັດໃຫ້ລົດມີການໝູນ ຫຼື ສະບັດອອກນອກການຄວບຄຸມ. ກະຈົກແຍງຫຼັງມາພ້ອມລະບົບກ້ອງອັດສະລິຍະທີ່ສາມາດເບິ່ງເຫັນໃນເວລາຖອຍຫຼັງ ເພື່ອຊ່ວຍເພີ່ມການເບິ່ງເຫັນສິ່ງກີດຂວາງໃນຂະນະຖອຍຫຼັງ. ແດຮັນ ເທລາ 350 ຖືກສ້າງມາເພື່ອຂັບເຄື່ອນທຸລະກິດຂອງທ່ານຢ່າງມີປະສິດທິພາບ ແລະ ຕອບສະໜອງການບັນທຸກຂົນສົ່ງໃນທຸກຮູບແບບ. ແດຮັນ ເພື່ອຊີວິດທີ່ດີກວ່າ.